ການສະແດງຊຸດນີ້ສ້າງຂຶ້ນໂດຍອີງໃສ່ເຫດການຈິງຕາມປະຫວັດສາດ ກອງບັ້ນຮົບບຸກຕີປົດປ່ອຍສາລາພູຄູນ ກາສີ ຢູ່ປະຈຳລະດູແລ້ງປີ 1972 ຫາ 1973 ເພື່ອເປັນການເຊີດຊູກຽດຂອງບັນດານັກຮົບວີລະຊົນທີ່ເສຍສະຫຼະເລືອດເນື້ອເພື່ອຊາດ. ບໍ່ໄດ້ມີຈຸດປະສົງໃຫ້ເປັນການສະແດງເຊີງປະຫວັດສາດ, ສະນັ້ນ ເນື້ອໃນບາງຕອນອາດບໍ່ກົງກັບຈົດໝາຍເຫດ ຫຼື ພົງສາວະດານບາງສະບັບ. ການດັດແປງທັງໝົດບໍ່ໄດ້ມີຈຸດມຸ່ງໝາຍທີ່ຈະບິດເບືອນປະຫວັດສາດຂອງປະເທດລາວ, ຫາກແຕ່ຕັ້ງໃຈທີ່ຈະເຊີດຊູກຽດຕິຍົດຂອງບັນດານັກຮົບວີລະຊົນຜູ້ອາດຫານ ເພື່ອໃຫ້ອະນຸຊົນຄົນຮຸ່ນຫຼັງໄດ້ເຫັນຮູ້ ແລະ ລຳລຶກໄວ້ໃນດວງໃຈຂອງຕົນວ່າ ກວ່າຈະເປັນຊາດລາວດັ່ງທຸກມື້ນີ້ໄດ້ ຕ້ອງແລກມາດ້ວຍເລືອດເນື້ອແຮງກາຍຂອງບັນພະບຸລຸດວີລະຊົນຜູ້ຮັກຊາດຂອງພວກເຮົາ. ສະບາຍດີ ແມ່ທີ່ເຄົາລົບຮັກຂອງລູກ. ເປັນເວລາ 1 ປີແລ້ວທີ່ລູກມາປະຈຳການຢູ່ກອງຮ້ອຍ 16 ຫ້ອງກອງພັນທີ 2. ຄາວກ່ອນ ສັດຕູໄດ້ບຸກໂຈມຕີຫຼາຍຄັ້ງ, ແມ່ຄົງຈະເປັນຫ່ວງເປັນໃຍລູກຫຼາຍ, ແຕ່ແມ່ກໍຕ້ອງເປັນຫ່ວງລູກເດີ້. ລູກຢູ່ທີ່ນີ້ແມ່ນມ່ວນຫຼາຍ. ຕອນກາງຄືນ ພວກລູກໄດ້ໃຊ້ຕະກຽງເຮືອງແສງເພື່ອຕາມເສັ້ນທາງ. ສ່ວນຕອນກາງເວັນ ພວກສັດຕູໄດ້ເອົາລະເບີດ, ລູກບົມມາຖິ້ມໃສ່ເພື່ອດັບສູນທຸກຢ່າງ. ລະເບີດລູກບົມຂອງພວກສັດຕູສາມາດເຮັດໃຫ້ພູຜາປ່າໄມ້ສັ່ນສະເທືອນໄປທົ່ວທຸກຫົນທຸກແຫ່ງ, ແຕ່ບໍ່ອາດເຮັດໃຫ້ບັນດາຈິດໃຈຂອງພວກລູກສັ່ນສະເທືອນໄດ້ເລີຍ. ວັນທີ 20 ມັງກອນ ປີ 1973 ພວກສັດຕູໄດ້ເປີດປະຕິບັດຕ່າວໂຈມຕີເຂົ້າສະໜາມຈັນຂາຂອງພວກລູກ ຢູ່ທີ່ສາລາພູຄູນ, ພູວຽງ ແລະ ເມືອງສຸຍ, ໂດຍການຈັດຕັ້ງກຳລັງບຸກໂຈມຕີເຂົ້າສາມທິດຄື ທິດທີໜຶ່ງ ບຸກເຂົ້າທາງກິ້ວກະຈຳ, ຜາຫຼັງໜູ, ຕີເຂົ້າຖ້ຳຜາເງິນ. ທິດທີສອງ ບຸກຕີແຕ່ກາສີ, ສົມທົບກຳລັງໂຍດພົນລົງລ່ອງກົດຜາສະກອຍ, ສັນຜາກອກ, ມົກຫຼັງຈັນ. ທິດທີສາມ ໂຍດກຳລັງລົງເມືອງສຸຍ ເພື່ອຕັດຫຼັງພວກເຮົາ. ແຕ່ລະທິດບຸກໂຈມຕີແມ່ນໄດ້ຮັບການຊ່ວຍໜູນຈາກກອງທັບອາກາດ, ທຳລາຍເຜົາຜານຢ່າງບໍ່ເຫຼືອເປົ້າໝາຍ. ຮອດວັນທີ 10 ເດືອນກຸມພາ ປີ 1973 ພວກລູກໄດ້ຍຶດປ້ອມບັງກະໂລ ແລະ ຜາເກັ່ງ ສິດລ້ອມ ສາມແຍກສາລາພູຄູນ. ອ້າຍນ້ອງພວກເຮົາໄດ້ເຄື່ອນໄຫວຕີສັດຕູໂດຍຫຼາຍຮູບການ, ສະກັດຕີ, ຫຼອນຕີ, ຫຼອນຍິງ, ເຮັດໃຫ້ພວກມັນອ່ອນເພຍເສຍຂວັນ, ຍ້ອນກຳລັງໜ້າດິນບໍ່ສາມາດຄືບໜ້າໄດ້. ພວກສັດຕູຈຶ່ງເພີ່ມທະວີການຍິງທຳລາຍທາງອາກາດໃນລະດັບສູງ. ເວລາ 13 ໂມງຂອງວັນທີ 17 ເດືອນກຸມພາ ປີ 1973 ສັດຕູໃຊ້ຍົນ J-52 ຈຳນວນສອງລຳ ຖອກເທລູກບົມປານພາຍຸຫ່າຝົນ ລົງໃສ່ບໍລິເວນພູວຽງ, ພູຜາໄດ, ຈອມທົວ, ເຊິ່ງມີລັດສະໝີ ແລະ ອານຸພາບທຳລາຍກວ້າງ 1 ກິໂລແມັດ, ຍາວ 10 ກິໂລແມັດ. ໃນນີ້ມີທັງລູກບົມດີ, ລະເບີດກຸດສະປໍ, ລູກບົມນາປານ ອັນໄດ້ເຜົາຜານປ່າດົງວົງກົດທີ່ຂຽວສົດງົດງາມ ໃຫ້ກາຍເປັນເຖົ່າຖ່ານພາຍໃນພິບຕາດຽວ. ໃນນັ້ນ, ຖ້າລູກບົມໄດ້ຕົກຖືກໝູ່ແຖວຖານທັບຂອງກອງຮ້ອຍ 16 ກອງພັນທີ 2, ໜຶ່ງໝວດຂອງກອງຮ້ອຍ 1 ກອງພັນທີ 1 ເຂດພູຜາໄດ, ອັນເຮັດໃຫ້ນັກຮົບປະຕິວັດຂອງພວກເຮົາຕ້ອງເສຍສະຫຼະຊີວິດພາກດຽວ 48 ສະຫາຍ, ບາດເຈັບກວ່າ 50 ສະຫາຍ. ມັນບໍ່ແມ່ນຄວາມຈິງແມ່ນບໍ່? ດາວຍັງບໍ່ຈາກອ້າຍໄປ. ພວກສະຫາຍ ບອກເຮົາແດ່ວ່າດາວຍັງມີຊີວິດຢູ່. ດາວ ດາວ ນ້ອງຢູ່ໃສ? ຂານຮັບອ້າຍແດ່. ອ້າຍໄດ້ຂຸດຄົ້ນຊອກຫາຕາມຮ່ອງຮອຍການຕໍ່ສູ້. ອ້າຍຢ້ານນ້ອງເຈັບປວດ ທໍລະມານ. ດາວ ນ້ອງຢູ່ໃສ? ອ້າຍເອີ້ນນ້ອງຈົນຄໍຂອງອ້າຍບໍ່ມີສຽງແລ້ວ. ດາວ. ເວລາ 12 ໂມງຂອງວັນທີ 21 ເດືອນກຸມພາ ປີ 1973 ສັນຍາຢຸດຍິງເລີ່ມມີຜົນບັງຄັບໃຊ້ກ່ອນໜ້ານີ້ 4 ຊົ່ວໂມງ. ພວກສັດຕູໄດ້ພະຍາຍາມລອດເລິກເຂົ້າໄປໃນຊ່ອງວ່າງຕ່າງໆ ເພື່ອປັກຫຼັກໝາຍຢູ່ຂອບເຂດພູວຽງ ຈອມທົວ, ແຕ່ກໍຖືກອ້າຍນ້ອງຂອງພວກເຮົາປັດເຂ່ຍອອກໄປໄດ້. ເວລາໃກ້ຈະຢຸດຮົບ, ບັນດາກົມກອງຂອງພວກເຮົາຮັກສາໄດ້ ແມ່ນເຂດພູວຽງ, ພູທາດ, ພູຢາງ ຈົນຮອດເມືອງສຸຍ. ຜ່ານການສູ້ຮົບຂອງດ່ານຮົບສາລາພູຄູນ, ພວກເຮົາສາມາດປັດເຂ່ຍສັດຕູອອກຈາກວົງສູ້ຮົບ 409 ຄົນ, ຂ້າຕາຍ 232 ຄົນ, ບາດເຈັບ 40 ຄົນ, ຈັບໄດ້ 67 ຄົນ, ທຳລາຍລົດຫຸ້ມເກາະສາມຄັນ, ລົດຂົນສົ່ງສີ່ຄັນ, ປືນໃຫຍ່ສາມກະບອກ ແລະ ອາວຸດສົງຄາມອື່ນໆອີກຫຼາຍຮ້ອຍລາຍການ. ບ້ານຮຸບບຸກໂຈມຕີປົດປ່ອຍສາລາພູຄູນ ກາສີ ກິ້ວກະຈຳ ລະດູແລ້ງ ປີ 1972 ຫາປີ 1973 ແມ່ນບ້ານຮຸບສຸດທ້າຍຂອງສະໜາມຮົບຢູ່ລາວ ທີ່ໄດ້ປະສານສົມທົບກັບໄຊຊະນະຂອງບັນດາບ້ານຮົບອື່ນໆໃນທົ່ວປະເທດ ທີ່ເຮັດໃຫ້ປະເທດລາວເຮົາສາມາດຫຼຸດພົ້ນຈາກການປົກຄອງຂອງຈັກກະພັດຕ່າງດ້າວ ແລະ ໄດ້ປະກາດເອກະລາດໃນວັນທີ 2 ທັນວາ ປີ 1975. ພວກເຮົາຂໍນ້ອມໄວ້ອາໄລໃຫ້ແກ່ວີລະຊົນນັກຮົບປະຕິວັດທຸກທ່ານທີ່ມີຄວາມກ້າຫານ ແລະ ໄດ້ເສຍສະຫຼະຊີວິດເພື່ອປົກປັກຮັກສາຜືນແຜ່ນດິນລາວແຫ່ງນີ້. ເຕີບໃຫຍ່ມາໃຕ້ຟ້າລາວໃໝ່ ຟ້າສົດໃສ ອຳໄພສີຂາວ.